ໂຕນີ້ຄານ ໂຕນີ້ແຊກມານີ້ ແຊກມານີ້. ແມ່ນ ແລະໃສ່ປະຕູຢູ່ນີ້ ນີ້ ໃສ່ປະຕູຢູ່ນີ້. ປະຕູຢູ່ນີ້ ແຊກມານີ້ ເຂົ້າປະຕູຫ້ອງນອນ ແຊກໄປຫັ້ນ ລ້ຽວໄປຫັ້ນ. ປະຕູຫ້ອງນອນເບື້ອງນີ້ ອັນໂຕນີ້ນະ ຢູ່ແຈນັ້ນເນາະ. ໃສ່ໃກ້ກັນເນາະ ປະຕູ ສອງຂ້າງ. ແມ່ນໆ ຢູ່ແຈນັ້ນ ຢູ່ແຈໃກ້. ປະຕູໃຫຍ່ນີ້ນະ ໃສ່ກາງ ປະຕູໃຫຍ່ນີ້ນະ. ປະຕູໃຫຍ່ ວົງໃຫຍ່ໃສ່ກາງ. ແມ່ນ. ຫ້ອງນອນ. ວົງນ້ອຍໃສ່ໃກ້ກັນໜຶ່ງ. ແມ່ນ ກໍ່ບລັອກໃສ່ບລັອກໜຶ່ງແລ້ວຕັ້ງແລ້ວນະ. ໂອເຄ ໂອເຄ. ແຕ່ວ່າເອົາອອກຫ່າງຈາກເສົານີ້ບລັອກກ້ອນໜຶ່ງ. ບລັອກກ້ອນໜຶ່ງ. ໄດ້ກ້ອນເຄິ່ງໄດ໋ ມັນຈັ່ງໄດ້. ເອີ ກ້ອນເຄິ່ງກໍໄດ້ ກ້ອນເຄິ່ງກໍໄດ້. ສະຫຼັບເອົາກໍຈະສະຫຼັບ. ແມ່ນໆ ເອົາກ້ອນເຄິ່ງກໍໄດ້. ແຂງແຮງ ແລ້ວຈັ່ງຕັ້ງປຸບ. ຕ້ອງໄດ້ທັບເນາະ. ເຂົ້າໃຈ. ປ່ອງຢ້ຽມກໍຢູ່ນັ້ນ ຢູ່ນີ້ ຢູ່ນີ້ ຢູ່ນັ້ນ. ປ່ອງຢ້ຽມ ປ່ອງຢ້ຽມ. ແມ່ນ. ປ່ອງຢ້ຽມ. ເວົ້າງ່າຍ ຫ້ອງນອນນີ້ໃສ່ທຸກຝານະ. ທຸກຝາເນາະ. ໂດຍ. ໂອເຄ ໂອເຄ. ສາມປ່ອງ ປ່ອງຢ້ຽມສາມປ່ອງບໍ? ໃສ່ທຸກຝາ. ທຸກຝາ. ທາງນີ້ແດ່ ໜຶ່ງ ສອງ ສາມ ສີ່ ຫ້າ. ຫ້າ. ແມ່ນ. ຕອນນີ້ ຫ້າປ່ອງບໍ່ ອ້າຍເພິ່ນວ່າ? ແມ່ນບໍ່ ຫ້າບໍ່ ຫຼືຫົກ? ຫ້າ. ຫ້າເນາະ. ຫ້າແລ້ວເນາະ ໜຶ່ງ ສອງ ສາມ ສີ່ ຫ້າ ຫ້າ. ແມ່ນແຫຼະ ຫ້າປ່ອງ. ສອງ ເທດຽວກໍໄດ້ ຫຼືວ່າເອົາ 90 ເຮົາເທຄານເອັນ 10 ເຊັນພໍ. ໂດຍ. ບໍ່ສູງຂະໜາດ. ວ່າແນວຕີນວົງກົບກໍເກົ້າ ເປັນແມັດໜຶ່ງ ຮອດບໍ່ແມັດວະ? ອັນໃດ? ຕີນວົງກົບຂຶ້ນ ຮອດຕີນວົງກົບກັບອັນເທເອັນນີ້ເດ້. ແຕ່ວ່າຊົງມັນສູງນີ້ກໍແມັດໜຶ່ງພໍດີແລ້ວ. ແມ່ນ ແມ່ນ ເຂົ້າຊົງເອົາແມັດໜຶ່ງຫັ້ນແຫຼະ ສູງແມັດໜຶ່ງຫັ້ນແຫຼະ. ເພາະວ່າເສົາສູງ ເຮົາຊິໄປເຮັດຕ່ຳລົງ ບັດນີ້ວົງກົບຕ່ຳ ມັນຊິບໍ່ງາມບັດ. ໂຕທາງເທິງເລີຍຊິບໍ່ງາມບັດນີ້ ມັນໂລ່ງໂພດ. ມັນຊິເທິງມັນຊິສູງຫຼາຍ. ແມ່ນໆໆ ເອົາແມັດໜຶ່ງຫັ້ນແຫຼະ. ໄອ້ເຟືອງແລ້ວມາຖາມ ໃຊ່ວ່າ ສາວຫວຽດນັ້ນແຫຼະ. ສາວຫວຽດນະ. ບໍ່ຫຼາບ. ພໍ່ມາ ມາ ມາ ເງິນຄ່າເປໄດ້ແລ້ວບໍ່ວະ? ອ້າວ ຊື້ເປນຳເພິ່ນບໍ່? ບໍ່ເລີຍ ເປວ່າພອນໄຊລູກນີ້. ແລ້ວຜູ້ນຳບັດເຫັນຮອຍແລ້ວມາຖາມ. ວ່າເຮົາເອົາເປນຳເພິ່ນອີກບາດນີ້. ໂດຍ. ເອົາແລ້ວ. ພີ່ນ້ອງເອີຍ ກາບທັກທາຍສະບາຍດີເດີພີ່ນ້ອງ ທັກທາຍສະບາຍດີຢູ່ເຮືອນຢູ່ຊານນ້ອງນ້ອຍເຮົາເນາະພີ່ນ້ອງເນາະ. ກະມື້ນີ້ເປັນມື້ທີ່ວ່າທາງຊ່າງເພິ່ນໄດ້ເດີນທາງເຂົ້າມາແລ້ວພີ່ນ້ອງເອີຍເນາະ. ກະເພິ່ນຫາແຕ່ເດີນທາງມາມື້ນີ້ວ່າຊັ້ນເນາະພີ່ນ້ອງເນາະ. ກະເພິ່ນມາແລ້ວ ແຕ່ວ່າເພິ່ນຊິລົງມືມື້ນີ້ເລີຍບໍ່ ຫຼືວ່າເພິ່ນຊິເຮັດແນວໃດກ່ອນເນາະພີ່ນ້ອງເນາະ ຫຼືວ່າແນວໃດກໍຈັ່ງວ່າກັນເນາະພີ່ນ້ອງເນາະ. ໄປເບິ່ງໄປຊົມນຳກັນເນາະພີ່ນ້ອງເນາະ. ກ່ອນອື່ນນັ້ນ ບັດນີ້ກໍຂໍກາບທັກທາຍສະບາຍດີພໍ່ແມ່ພີ່ນ້ອງໝົດທຸກຜູ້ທຸກຄົນເດີ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີພີ່ນ້ອງເດີເນາະ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວນິວ Channel ເອີຍ ບ່າວນິວສະພານບຸນອີກແລ້ວພີ່ນ້ອງເອີຍເນາະ. ມາພົບມາພໍ້ກັບບ່າວນິວເຊັ່ນເກົ່າເຊັ່ນເຄີຍພີ່ນ້ອງເອີຍ ຢູ່ເຮືອນຢູ່ຊານນ້ອງສາຍຟ້າ ຢູ່ເຮືອນຢູ່ຊານນ້ອງນ້ອຍພີ່ນ້ອງເອີຍເນາະ. ໄປຮອດນ້ອງສາຍຟ້າຈັ່ງໃດອີກແລ້ວພີ່ນ້ອງເອີຍເນາະ. ເຂົ້າມາມື້ນີ້ກະມາເບິ່ງເນາະພີ່ນ້ອງເນາະ ມາເບິ່ງວຽກເບິ່ງງານເຮົານີ້ແຫຼະເນາະພີ່ນ້ອງເນາະ. ຢູ່ເຮືອນຢູ່ຊານນ້ອງນ້ອຍເຮົາເນາະພີ່ນ້ອງເນາະ. ເບິ່ງ ເຂົ້າໄປເບິ່ງກ່ອນ. ຮະ ມາຮອດຕົ້ມໝໍ້ແລ້ວບໍ່ນະ? ເຮັດຫຍັງຫັ້ນນະ? ຕົ້ມໄກ່ ຕົ້ມໄກ່. ແມ່ນ ຕົ້ມໄກ່ກິນເຂົ້າທ່ຽງຊັ້ນ. ອ້ອມມານີ້ ໃສ່ປະຕູ ອ້ອມມານີ້ ໂຕນີ້ນີ້ ໂຕນີ້ກໍ່ ບໍ່ໄດ້ກໍ່ເຕັມທີ່ໂຕນີ້. ບໍ່ໄດ້ກໍ່ ບໍ່ໄດ້ກໍ່ເລີຍຫ້ອງນີ້ນະ. ບໍ່ໄດ້ກໍ່. ໂຕນີ້ເປັນຫ້ອງ ໂຕນີ້ໂລ່ງ. ອັນນີ້ເປັນລະບຽງ ອັນນີ້ນະ. ລະບຽງ ໂຕນີ້ລະບຽງ. ໂຕນີ້ຄານ ໂຕນີ້ແຊກມານີ້ ແຊກມານີ້. ແມ່ນ ແລະໃສ່ປະຕູຢູ່ນີ້ ນີ້ ໃສ່ປະຕູຢູ່ນີ້. ປະຕູຢູ່ນີ້ ແຊກມານີ້ ເຂົ້າປະຕູຫ້ອງນອນ ແຊກໄປຫັ້ນ ລ້ຽວໄປຫັ້ນ. ປະຕູຫ້ອງນອນເບື້ອງນີ້ ອັນໂຕນີ້ນະ ຢູ່ແຈນັ້ນເນາະ. ໃສ່ໃກ້ກັນເນາະ ປະຕູ ສອງຂ້າງ. ແມ່ນໆ ຢູ່ແຈນັ້ນ ຢູ່ແຈໃກ້. ປະຕູໃຫຍ່ນີ້ນະ ໃສ່ກາງ ປະຕູໃຫຍ່ນີ້ນະ. ປະຕູໃຫຍ່. ວົງໃຫຍ່ໃສ່ກາງ. ແມ່ນ. ຫ້ອງນອນ. ວົງນ້ອຍໃສ່ໃກ້ກັນໜຶ່ງ. ແມ່ນ ກໍ່ບລັອກໃສ່ບລັອກໜຶ່ງແລ້ວຕັ້ງແລ້ວນະ. ໂອເຄ ໂອເຄ. ແຕ່ວ່າເອົາອອກຫ່າງຈາກເສົານີ້ບລັອກກ້ອນໜຶ່ງ. ບລັອກກ້ອນໜຶ່ງ. ໄດ້ກ້ອນເຄິ່ງໄດ໋ ມັນຈັ່ງໄດ້. ເອີ ກ້ອນເຄິ່ງກໍໄດ້ ກ້ອນເຄິ່ງກໍໄດ້. ສະຫຼັບເອົາກໍຈະສະຫຼັບ. ແມ່ນໆ ເອົາກ້ອນເຄິ່ງກໍໄດ້. ແຂງແຮງ ແລ້ວຈັ່ງຕັ້ງປຸບ. ຕ້ອງໄດ້ທັບເນາະ ກ້ອນຫັກກ້ອນເຄິ່ງ. ມັນຕ້ອງຫັກກ້ອນເຄິ່ງ. ກ້ອນເຄິ່ງ. ແມ່ນ ຕ້ອງເຊັນ. ແລ້ວກໍໂຕນີ້ນະ ກໍ່ໃສ່ປ່ອງຢ້ຽມປ່ອງໜຶ່ງຢູ່ນີ້ ໂຕນີ້ເຮັດປະຕູອອກເຮືອນຄົວ. ໂອເຄ. ກໍ່ບລັອກມາເຄິ່ງໜຶ່ງຄືກັນ ກ້ອນເຄິ່ງຄືກັນ. ແລະໂຕນີ້ກະປະຕູຫ້ອງນອນໂຕນີ້. ທາງນີ້ກໍອອກມາກ້ອນເຄິ່ງຄືກັນ. ແມ່ນ. ເຮືອນຄົວ ກ້ອນເຄິ່ງຄືກັນ. ເຮືອນຄົວມັນຕ້ອງ ຕອນເບື້ອງນີ້ ປະຕູມັນຈະເຂົ້າແຈບໍ່ ຫຼືວ່າຢູ່ກາງ? ເຂົ້າແຈ ເຂົ້າແຈນີ້ ເຂົ້າແຈນີ້. ນີ້ ອອກມາກ້ອນເຄິ່ງ. ຄະແນນຢູ່ກາງແລ້ວມັນຕຳກັນກັບໂຕທາງໜ້າເດ້ ມັນບໍ່ໄດ້. ມັນກໍເຊິ່ງກັນໂພດ. ເອີ ມັນເຊິ່ງກັນ ມັນເປັນທາງຜີຜ່ານ. ໂຕນີ້ເຮົາກໍກໍ່ອອກມາບລັອກກ້ອນເຄິ່ງຄືກັນ ເຂົ້າຫ້ອງນອນໂຕນີ້. ເຂົ້າໃຈ. ປ່ອງຢ້ຽມກໍຢູ່ນັ້ນ ຢູ່ນີ້ ຢູ່ນີ້ ຢູ່ນັ້ນ. ປ່ອງຢ້ຽມ ປ່ອງຢ້ຽມ. ແມ່ນ. ປ່ອງຢ້ຽມ. ວ່າງ່າຍ ຫ້ອງນອນນີ້ໃສ່ທຸກຝານະ. ທຸກຝາເນາະ. ໂດຍ. ໂອເຄ ໂອເຄ. ສາມປ່ອງ ປ່ອງຢ້ຽມສາມປ່ອງບໍ່? ໃສ່ທຸກຝາ. ທຸກຝາ. ທາງນີ້ແດ່ ໜຶ່ງ ສອງ ສາມ ສີ່ ຫ້າ. ຫ້າ. ແມ່ນ. ຕອນນີ້ ຫ້າປ່ອງບໍ່ ອ້າຍເພິ່ນວ່າ? ແມ່ນບໍ່ ຫ້າບໍ່ ຫຼືຫົກ? ຫ້າ. ຫ້າເນາະ. ຫ້າແລ້ວເນາະ ໜຶ່ງ ສອງ ສາມ ສີ່ ຫ້າ ຫ້າ. ແມ່ນແຫຼະ ຫ້າປ່ອງ. ໜຶ່ງ ສອງ ສາມ ສີ່ ຫ້າ ໂອເຄ. ໂຕນີ້ປະຕູອອກມາກ້ອນເຄິ່ງປະຕູ. ແມ່ນ. ໂຕນີ້ອອກມາກ້ອນເຄິ່ງປະຕູ. ໂດຍ. ໂຕນັ້ນຄືກັນ ອອກກ້ອນເຄິ່ງປະຕູ. ໂດຍ. ອັນນີ້ຢູ່ກາງເລີຍໂຕນີ້. ໂອເຄ ໂອເຄ. ໄດ້. ກະມື້ໃດອັນດຳເນີນການກໍ່? ມື້ອື່ນກໍ່. ມື້ນີ້ເຮັດຫຍັງມື້ນີ້? ມື້ນີ້ກໍກິນເຂົ້າແລ້ວກໍຊິໄດ້ຖ່າຍລະດັບ ແລະ ທຸບຫຼ່ຽມໄວ້. ອໍ ລ້າງຄານ. ໂດຍ ໂດຍ. ແມ່ນ ລ້າງຄານ ນ້ຳລ້າງ ທຳຄວາມສະອາດຄານໄວ້. ໂດຍ. ມື້ອື່ນແມ່ນລົງມືກໍ່. ໂອເຄ. FC ສ່ວນຫຼາຍເພິ່ນມັກເມັ້ນນະ ສະລຳວ່າຊັ້ນ. ເອີ ແມ່ນ. ເລີຍເຮັດໃຫ້ມັນອຽງໆກັນຈັກໜ້ອຍ. ເພາະວ່າ ຄືວ່າປະຕູຫ້ອງນອນທັງໂຕນີ້ຢູ່ໃກ້ໝ່ອງນີ້ ໂຕນັ້ນຢູ່ເບື້ອງນັ້ນບໍ່ ບໍ່ຄືວ່າຢູ່ໝ່ອງນີ້. ຢູ່ເບື້ອງນັ້ນກໍເວົ້າແລ້ວແຫຼະເດກີ້ນີ້. ຄືວ່າຈົບ. ໂຕນີ້ເປັນລະບຽງ ໂຕນີ້ ໂຕນີ້ບໍ່ໃຫ້ກໍ່ນະ ເປັນລະບຽງ. ຫ້ອງນີ້ແມ່ນແລ້ວວ່ານ້ອຍ. ເອີ ໂອເຄ. ໂຕນີ້ ວົງກົມນີ້ຊິໃສ່ເອົາຈັກ 80 ເຊັນບໍ່ ຄືວ່າແມ່ນ ໂຕນີ້ ຕາມເຮືອນເຂົາກະແມັດໜຶ່ງບໍ່ ພຽງແອວ ແມັດໜຶ່ງ ແມັດໜຶ່ງໜ້ອຍເນາະ. ແມ່ນແຫຼະ ແມັດໜຶ່ງໄລ່ທັງຄານຂຶ້ນ. ເອີ ແຕ່ວ່າ 80 ກໍ່ຂຶ້ນນີ້ 80 ກໍ່ຂຶ້ນ 80 ແລະກາງຄານອີກ 20 ເນາະ. 20 ເຊັນ. ຄານເອັນ ຄານເອັນ ຄານເອັນເຮົາກໍໄດ້ ຫຼືວ່າເອົາ 90 ເຮົາເທຄານເອັນ 10 ເຊັນພໍ. ໂດຍ. ບໍ່ສູງຂະໜາດ ນັ້ນດອກ. ຕີນວົງກົບກະເທົ່າ ນີ້ເປັນແມັດໜຶ່ງ. ຮອດບໍ່ແມັດວະ? ໃດ? ຕີນວົງກົບຂຶ້ນ ຮອດ ຄືຕີນວົງກົບກັບອັນເທເອັນນີ້ເດ້ ເທຄານເອັນ. ບໍ່ແມ່ນ. 90. ເຂົາໄລ່ເອົາແຕ່ຄານມັນ. ເຂົາໄລ່ກໍ່ຂຶ້ນແລ້ວ ບາດນີ້ກໍ່ຂຶ້ນ ສົມມຸດວ່າຊິເອົາແມັດໜຶ່ງນີ້ ເຮົາກໍກໍ່ຂຶ້ນນີ້ 90 ເຊັນ ເອົາ ກໍ່ຂຶ້ນຢູ່ໃນ 80 ນັ້ນແຫຼະ 80 80 ແລ້ວບາດນີ້ເຮົາກໍເທຄານຂຶ້ນສັກ 10 15 ເຊັນກໍໄດ້ ກໍບໍ່ເປັນຫຍັງ ຫຼືວ່າ 20 ເຊັນ. ຕີນວົງກົບຢູ່ໃນຈັງຫວະ ຢູ່ໃນຈັງຫວະເທົ່າໃດ? ໂອ້ ໃນໜ້າວົງກົບບໍ່? ເອີ ແລ້ວນີ້ເດ້. ເຂົ້າໃຈ ຕົວເຮົາກໍ່ກໍຈະຂຶ້ນມາຮອດຄານ ຂຶ້ນຮອດຄານ ຄານ ຮອດຄານສຸດເທົ່າໃດ? 90 ບໍ່ຄືແມັດ. ແມ່ນໆ ເຮືອນໃຜຄືກັນໝົດ ຊ່ຳນັ້ນໝົດ. ຢູ່ໃນແມັດໜຶ່ງແຫຼະ. ແລ້ວແຕ່ເຈົ້າຂອງເຮືອນມັກຕ່ຳບໍ່ ຫຼືມັກສູງ? ອັນນີ້ກໍ ມັກຕ່ຳ. ລາວຕ່ຳແຫຼະ. ລາວສູງແຫຼະ ລາວເຮັດຕ່ຳລົງ. ປະມານນີ້ນະ ປະມານນີ້ນະ. ກໍໜ້ອຍຊິເຫັນແຕ່ຄໍເລີຍ. ລາວຄົນເຕ້ຍເນາະ. ເອີ ເອີ ມັນບໍ່ຄືເຮົາ ພວກເຮົາແບບຄົນ ແມ່ນ ລາວພໍດີເນາະ. ພຽງນີ້. ແມ່ນ. ອັນຂອບອັນວົງປະຕູອັນ ແມ່ນແຫຼະ. ເອີ ຄັນວ່າຖາມເຈົ້າຂອງເຮືອນວ່າ ແຕ່ວ່າຊົງມັນສູງນີ້ກໍແມັດໜຶ່ງພໍດີແລ້ວ. ແມ່ນ ມັນຊິໄດ້ເຂົ້າຊົງ ແມ່ນ ເຂົ້າຊົງເອົາແມັດໜຶ່ງຫັ້ນແຫຼະ ສູງແມັດໜຶ່ງຫັ້ນແຫຼະ. ເພາະວ່າເສົາສູງ ເຮົາຊິໄປເຮັດຕ່ຳລົງ ບາດນີ້ວົງກົບຕ່ຳ ມັນຊິບໍ່ງາມບາດນີ້. ໂຕທາງເທິງເລີຍຊິບໍ່ງາມບາດນີ້ ມັນໂລ່ງໂພດ. ມັນຊິເທິງມັນຊິສູງຫຼາຍ. ແມ່ນໆໆ ເອົາແມັດໜຶ່ງຫັ້ນແຫຼະ. ຄົນເຮືອນນັ້ນແຫຼະ ຂາສັ້ນ ໂຕຍາວ. ເອົາໄດ້ໄກ່ມາແຕ່ໃສຕົ້ມຊະ? ເອີ ລາວຊື້ມາບໍ່? ຄົນກະຊອບ ມາແຕ່ເຮືອນ. ເອີ ລົງຈາກໂຕນັ້ນມາ ລົງມາແຕ່ໂຕນັ້ນກາງຄືນຕອນແລງ. ດຽວລັກເອົານ້ຳຊຸມເຈົ້າຂອງເອົານະ. ເອົາ ມາແລ້ວ ເພາະວ່າລືມກວດຂອງມັນເຄື່ອງມືວ່າມັນບໍ່ຄົບ ເລື່ອຍກໍລືມ ເລື່ອຍໂຕມັນເຂົ້າຫັ້ນນະ. ລືມຫຼາຍຢ່າງເລີຍເນາະ. ສອງຢ່າງ ລືມ. ແມັດກໍຊື້ມາແລ້ວ ແມັດ ມີແຕ່ກຽມມ້ຽນເນາະ ມື້ນີ້ເນາະ ຕັດເຫຼັກເນາະ. ແມ່ນ. ທຸບເສົາ ທຸບເສົາແລ້ວຕັດເຫຼັກ ຄົດຕອກໄວ້ ເຮັດຄານເອັນຫັ້ນແຫຼະ ຄົດໄວ້. ມື້ອື່ນແລ້ວແມ່ນໄດ້ລຸຍເຕັມທີ່. ໂດຍ ທິດໜຶ່ງແລ້ວ ອັນນີ້ແຫຼະ ເອົາ ແລ້ວບໍ່? ກໍຊິປະມານນີ້ແຫຼະ ຢູ່ໃນນີ້ ປະມານທິດໜຶ່ງບໍ່? ຈັ່ງໃດກໍເລັ່ງເຕັມທີ່ ເຕັມທີ່. ໂດຍ ເອົາໄປເລື້ອຍໆແຫຼະ ບໍ່ໄດ້ພ້າວດອກ ມີແຕ່ເອົາເລື້ອຍໆໄປແຫຼະ. ຫ້ອຍກໍບຸກໄປຍິງຕາມ ໄວກໍແຮ່ງດີ. ແຮ່ງໄວແຮ່ງດີແລ້ວ ບໍ່ໄດ້ຢູ່ເຫິງ. ບໍ່ຢູ່. ເອີ ເພິ່ນເອົາມາແລ້ວບໍ່ນີ້? ແມ່ນ. ອີຫຍັງຫັ້ນນະ? ເປັດ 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 ຊື້ເປັດມາໄວ້ໂຕໜຶ່ງໄວ້ກິນ. ເອີ. ໃຊ້ເຮັດຫຍັງມັນຫັ້ນນະ? ໂອ້ຍ ຊ່ອງສີເຫຼືອງເລີຍເນາະ. ໂດຍ ໂດຍ. ບໍ່ໄດ້ເຊັດຫົວ. ຊິບາບບໍ່ໄດ້. ບາບຫຍັງ ອ້າຍຫົດໃຫ້ມັນເຢັນ. ເອີ ເປັດບໍ່ໄດ້ບາບເຢັນ. ຈັກໜ້ອຍມັນຕາຍເລີຍເນາະ. ຍັງຢູ່ນ້ຳເປັດ. ໂອ້ຍ ຫົດໃຫ້ມັນແນ່ ມັນຮ້ອນ ມັນແນ່ ຕາຍ. ເຫັນບໍ່ ແມບນ້ຳລຸງໆເບິດມື້. ນ້ອຍ ບັດນີ້ເຮົາໄດ້ຍ້າຍທັບແລ້ວບັດນີ້. ພຸ້ນແຫຼະ. ເອີ ໄປແຈ້ພຸ້ນແລ້ວບັດນີ້ ຍ້າຍທັບແລ້ວບັດນີ້. ເຈົ້າເອີ ກັບບາດຕາຍເດ້ໄປ. ໂອ້ ໂຕແລ້ວໄປຕັດໄມ້ມາ. ໄດ້ໜ້ອຍ ຈັດການຈ້ະ. ບໍ່ລຶ້ງກັນ ບໍ່ລຶ້ງກັນ. ໂອ້ ຝົນຕົກແຮງເຕີບຢູ່ເນາະ. ນັ້ນເປັນຫຍັງ? ເອີ ເຕີບໜຶ່ງຢູ່ ເອົາມາໃສ່ຢູ່ຂຽງວ່າ ເນາະ ໄປຢູ່ໃນນີ້ຄັກເດ້. ເອີ ພຸ່ມໄມ້. ຂັບບໍ່ໃຫ້ເວົ້າໄດ້ຍຸງນະ. ເອີ ບໍ່ ຢູ່ດົນມັນກໍບໍ່ມີ. ເຮົາຊື້ອັນນັ້ນມາຢູ່ ຢາຍຸງ ຊື້ມາຢູ່. ໂອ້ ມັນກໍບໍ່ມີຍຸງ ແຕ່ມັນປັນກັນກັດ. ກິນຜູ້ນີ້ຕົວໜຶ່ງ ກິນຜູ້ນີ້ຕົວໜຶ່ງວ່າ. ເບິ່ງ ຍ່າງມາຫາແມ່ລາວກ່ອນເບິ່ງ. ໄອ້ຕາ ໄອ້ຫວຽດມາພີ້ ນ້ອຍ ນ້ອຍ ມາພີ້ນ້ອຍ. ເອີ ມາຖາມນີ້ແຫຼະ ອັນເລື່ອງເຮືອນເລື່ອງຊານແຫຼະ ເພິ່ນຊິພັກຊິເຊົາຫັ້ນແຫຼ້ວ. ພັກຢູ່ເຮືອນກໍໄດ້ ຊ່າງ ພັກຢູ່ເຮືອນກໍໄດ້ລູກ. ຢ່າວ່າ ອັນຕາມທີມງານຖາມໂອ້ລົມເບິ່ງຫຼາຍຄູ່ຫຼາຍຄົນ ກໍເພິ່ນວ່າ ຄະແນນບໍ່ແມ່ນເຈົ້າຂອງເຮືອນລະໄດ້ວ່າ ໂດຍ ເພິ່ນມາສ້າງມາສາໃຫ້. ຄືແບບຍົກຕົວຢ່າງວ່າເຮືອນນ້ອງສາຍຟ້າ ເຮືອນນ້ອງອູນ້ອງອີເນາະອ້າຍ. ເອີ ເຂົາໄປເອົາຂຶ້ນອັນນັ້ນເນາະ. ເພິ່ນກໍນອນໃນເຮືອນໃນຊານຄືກັນ. ເອີ ກິນແລ້ວບໍ່ເຂົ້ານະ? ແມ່ກິນແລ້ວ. ສະບາຍດີ. ສະບາຍດີເດີ. ໄດ້ນຳພໍ່ເດ້. ນຳພໍ່ເມືອນະ. ເມືອອີກແລ້ວ. ຜູ້ບ່າວເພິ່ນ ຄັນວ່າຜູ້ສາວເມືອນະ ແມ່ນຜູ້ບ່າວເມືອນະເນາະ. ຜູ້ສາວມາ ຜູ້ສາວແຮ່ງມາຕູວ່າ ເປ ເປ ມາຖາມອີກເຊົ້ານີ້ວ່າ. ເອົ້າ ມາຖາມອີກແລ້ວເປນະ. ມາຖາມອີກແລ້ວ ເປເຫັນເປນີ້. ເປຫຍັງອີກລະ? ໄອ້ເຜືອກແລ້ວມາຖາມ. ໃຊ່ວ່າ ສາວຫວຽດນັ້ນແຫຼະ. ສາວຫວຽດນະ. ບໍ່ຫຼາບ ພໍ່ມາ ມາ ມາ ເງິນຄ່າເປໄດ້ແລ້ວບໍ່ວະ? ອ້າວ ຊື້ເປນຳເພິ່ນບໍ່? ບໍ່ເລີຍ ເປວ່າພອນໄຊລູກນີ້. ແລ້ວຜູ້ນຳບັດເຫັນຮອຍແລ້ວມາຖາມ. ວ່າເຮົາເອົາເປນຳເພິ່ນອີກບາດນີ້. ໂດຍ. ເອົາແລ້ວ. ຈັດການເດີຕາ. ເລື້ອຍ ເວົ້າໄປເລື້ອຍໆ. ມາບາດນີ້ ເອົາລົດເດີມາບາດນີ້ເດີ ມັນເອົາດຸອີ່ຫຼີ. ມາຕົວະແບບນີ້ແຫຼະເນາະ. ມາຕົວະເອົາເງິນ. ພໍແລ້ວວ່າບໍ່ໄດ້ ບໍ່ໄດ້ຮັບຈັກເທື່ອວ່າເປພວກລູກມັນນັ້ນໄດ້ເອົາມາ. ໜ້າລາຕາຊີດ ຢ່າຮ້າຍເນາະ. ເອີ ຢ່າຮ້າຍ. ອັນນີ້ກໍມາຕອນເຊົ້າ ພໍວ່າໄດ້ແລ້ວບໍ່ວ່າເງິນຄ່າເປຫະ. ບັດແຖມເວົ້າວ່າບໍ່ຕາ ພໍບໍ່ໄດ້ເອົາເປລູກໄດ້. ເຈົ້າໄປລົງຢູ່ເຊໂນ ແລ້ວເບີໃຫ້ຂ້ອຍ. ຄັກກໍດີນະ ລາວເວົ້າແບບເຫັນ ຕາມນ້ຳເລີຍນະຕິ. ເອີ ອັນນີ້ກໍພໍເອົາຢູ່ເຊໂນຜູ້ເປອັນນີ້. ບໍ່ແລ້ວວ່າພໍ່ຊິຍ່າງໄປໄດ້ບໍ່ວ່າ. ຖຽງມື້ເຊົ້ານີ້ ຖຽງບໍ່ຢາບໍ່ເຊົາ. ໄດ້ແຈ້ງ ບກສ ມາຈັດການແລ້ວປະ? ໄປແຈ້ງ ພໍ່ວ່າຫັ້ນນາກ່ອນວ່າ ພໍ່ກໍສັ່ນບຸ້ມໆ. ມັນແບບຄືວ່າຕົວະເນາະ. ແຈ້ງເພິ່ນມ້ຽນໂລດ. ແນວບໍ່ແນວ. ສົມມຸດ ຈັກໜ້ອຍວ່າຕົວະເປັນໜີ້ 20 ລ້ານແລ້ວຕາຍເລີຍເຮົາ. ສົມມຸດວ່າໂທບັດຕິດເບີເຮົາອີ່ຫຼີເດ້ຊະ. ສົມມຸດວ່າຄົນອື່ນເອົາ ແຕ່ວ່າບັດເບີໂທລະສັບເຮົາບັດອອກຢູ່ແລ້ວໃນເຟສ ໃນລາຍ ໃນຢູທູບ ອີ່ຫຍັງ. ໂອ້ ກໍຫາໄປເອົາ. ມັນຊິອຶດຫຍັງເນາະເບີເຮົາເນາະ. ມາບັດໂທຕິດອີ່ຫຼີນີ້ເບີເຈົ້າ. ເຈົ້າເອົາຂ້ອຍ ພໍ່ເອົາອີ່ຫຼີນີ້. ໂອ້ຍ ພໍ່ເອົາອີ່ຫຼີນີ້. ເອົາ ນັ້ນຄືກັນນັ້ນນີ້ ເຈົ້ານີ້ເປັນລູກຊາຍລາວວ່າ. ມື້ໜ້າແຫຼະ ໃຫ້ພໍ່ຫາຈັບຜູ້ຍິງແລ້ວວ່າ. ເອີ ຈັບຍັດເຂົ້າໂລດ ຍັດເຂົ້າປ່າພຸ້ນ. ຕົວະ ຕົວະ ເອີ ຕົວະເອົາວ່າລູກພໍ່ນີ້ເດ້ວ່າ ລູກພໍ່ນີ້ເອົາໃຫ້ນີ້. ບໍ່ເລີຍວ່າພໍ່ບໍ່ໄດ້ມີລູກແນວນີ້ໄດ້ວ່າ ລູກພໍ່ຍັງນ້ອຍວ່າ. ອັນນີ້ບໍ່ແມ່ນຄົນບ້ານຂ້ອຍໄດ້ ພໍ່ເວົ້າ. ກໍຍັງບໍ່ເຊື່ອອີກຢູ່. ໄອ້ຕ້າບໍ່ເປັນຜູ້ໄປເອົາ. ໄປເອົາມາແຕ່ເຊໂນພຸ້ນ. ເງິນກໍບໍ່ຫຼາຍ ມີ 80 ພັນ 80 ອັນນີ້ ແຕ່ວ່າ ບ່າວວັນໄຊຊື່ ຈັກໜ້ອຍຈັກຫຼາຍແຫຼະລູກເອີຍ ແມ່ກໍບໍ່ຈັກ ໄດ້. ມັນບໍ່ຫຼາຍຢູ່ ແຕ່ວ່າເຮົາກໍບໍ່ຢາກເສຍໄປຊື່ໆແລ້ວເນາະ ເງິນ 80 ພັນກໍ ບໍ່ເອົາແຖມປະຕູອີກ. ມາ ໂອ້ ຕູ້ວ່າຢ່າ ພໍ່ວ່າບໍ່ໄດ້ວ່າ ພໍ່ບໍ່ໄດ້ເຄີຍເອົາໄດ້ເດີວ່າ. ໂດຍ. ພໍ່ວ່າມາພີ້ ມາພີ້ ພໍ່ສັ່ນປຸບປຸບ. ວ່າຈິດຈັບກ້ອງໃຫ້ແຕກໂຄບຕອນນັ້ນກໍໄດ້ ເມືອເຖີດ ບໍ່ຢູ່. ອັນນີ້ຄືກັນແຫຼະ ເປີດກ້ອງໃສ່ແລ້ວໜີບໍ່? ໜີແລ້ວໄດ້. ຄັນບໍ່ເຫັນກ້ອງ ໃຫ້ມັນລົງມາເລີຍ ພໍ່ວ່າ. ມາມື້ເຊົ້ານີ້ກໍຖຽງດຽວເອງມື້ເຊົ້າ. ຕອນຄົນຫຼາຍໆຄືບໍ່ມານີ້ຫວາ? ບໍ່ມາ ມື້ແລງກໍກາຍເມືອແລ້ວ ບໍ່ມາແລ້ວລູກ. ພໍ່ວ່າບໍ່ຈັກໄດ້ວ່າລູກ ຈັກຊື່ມາແຕ່ທາງໃດແລ້ວວ່າ. ພໍ່ກໍບໍ່ຮູ້ຈັກວ່າລູກ ເຫັນລູກເອົາມານີ້ແຫຼະ ນອນແລ້ວວ່າ. ໂດຍ. ເຫັນເຮົານອນເປກໍມາຕູ້ເອົາເງິນເຮົາຕິ? ມາຕູ້ເອົາເງິນ ພໍ່ເລີຍບໍ່ເຄີຍເປັນໜີ້ຈັກເທື່ອ. ຕົ້ມໄກ່ມາແລ້ວ. ໃສ ເອົາມາຫຍັງນະ? ຮ້ອນໆ ຮ້ອນໆ ຕົ້ມໄກ່ເດີ. ໂດຍໆ ຂອບມົກຂອບຫໍຫຼາຍໆ. ສະຫຼຸບໃຜຊິເສີບໃຜວະ ເນາະ ສະຫຼຸບໃຜເຮັດໃຫ້ໃຜກິນອັນນີ້? ສົມມຸດນີ້ ຜູ້ນີ້ເຮັດໃຫ້ເຂົາກິນນະ. ຢ່າແມ່ບໍ່ເປັນເຮັດເດ້ ອາຕາດອງລະເຮັດ ຊູລ້ຽງນາຍດອງເນາະ. ບໍ່ວ່າດອກ ບໍ່ໄດ້ເນາະ ຕາດອງໄປເຮືອນໃຫ້ນາຍດອງ ເພິ່ນໃຫ້ຕາດອງ. ໂອ້ຍ ກໍຕອນນີ້ໃຫ້ຕາດອງກ່ອນ ມັນກໍໂພດໂພດດຽວນີ້ ເນາະ. ຢ່າໄດ້ນິວເອີຍ ເຊົາໄດ້ເນາະ ຕອນໜ້າກໍລູກເອີຍ ຕອນໜ້າ. ບໍ່ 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 ໄກ່ກໍຊື້ມາສູ່ກິນແລ້ວ ຍັງເຮັດໃຫ້ກິນອີກອະ. ຄືນໄດ້ມາຮອດກ່ອນແມ່. ອັນທີ່ຕົ້ມສຸກີ້ເຮົານີ້ ຕົ້ມ ຄືນໄດ້ມາຮອດ ບໍ່ອ້າຍ ຜູ້ນະ ໄປຫາສັບສຸ່ມແຖວພຸ້ນນະ ໄປ. ໂອ້ ສັບກໍກິນກໍໄດ້ ສັບບໍ່ໄດ້ມີ ໄປຫາກໍ່ເສົາໄຟຢູ່ພຸ້ນນະ. ດຽວຊິພານ້ອງນ້ອຍໄປດັງໄຟຖ່າຍຢູ່ພຸ້ນເດີ. ເອີ ໄປດັງໄຟຖ່າຍຢູ່ພຸ້ນເດີ. ໃຫ້ບ່າວວຽດໄປ. ຕອນນີ້ນີ້ເບິດອາລົມໄປແລ້ວຕອນນີ້ນະ. ອາລົມຂຶ້ນແລ້ວເນາະ. ໂອ້ ບໍ່ຄືອາລົມລົງໄດ໋. ເບິ່ງໂມງຕອນນີ້ 2 ໂມງ. ງົວໃຜບໍ່ນ້ອຍ ຫຼິ້ນບໍ່ໄດ້ເດ້ ງົວອີແປງ ງົວອີແປງ. ໃສ່ນ້ອຍອັນນີ້ ໄປ ຈັກໜ້ອຍຈັ່ງໄປກັບບ່າວວຽດກໍໄດ້. ໄດ້ ຖືຜ້າໄດ້ໜ້ອຍເດີ ຖືຜ້າ. ໄປໃສ? ບໍ່ແລ້ວ ຕັ້ງແຄມ ຕັ້ງແຄມ. ໄອ້ຕ້າ ໄອ້ຕ້າ ເຈົ້າແຫຼະເປັນຜູ້ອັນໄປຂຸດຂຸມໄຟນະ. ເອີ ຂຸດແລ້ວສຽມກໍຫັກແລ້ວລູກ. ບໍ່ມີສຽມ. ອີຫຼ້າກໍບໍ່ເອົາມາສຽມ. ສຽມຢູ່ໃສ? ນັ້ນ. ໄປຈັກໜ້ອຍຈຶ່ງໄປຕັ້ງແຄມໃຫ້ບ່າວຕ້າເຮັດຢູ່ຄົວກິນ. ເຈົ້າຖ່າຍຫາອັນນະວ່ານີ້ ບໍ່ຮູ້ນີ້ ມື້ຄືນນີ້ມັນຂຶ້ນເຕັມໝົດ. ມັນເປັນຫຍັງຫະ? ມັນເປັນຫຍັງ? ນີ້ ມື້ຄືນມັນຂຶ້ນເຕັມໝົດໜາ. ບໍ່ກ່ຽວ ອ້າຍຢ້ານມັນເປັນນ້ຳພອນ ນ້ຳຄຣີມຈ້ະ. ບໍ່ໄດ້ພອນ ເຈົ້າ ເຈົ້າຖ້າພອນຈັກວ່າ. ມັນບໍ່ໄດ້ແພ້ ມື້ຄືນນີ້ມັນໂຕນັ້ນພີ້. ໃຊ່ ເບີທາຢູ່ແຖວນັ້ນ. ເຮົາໄປຊ່ວຍອອກ ມັນໄປທົ່ວໝົດ. ບໍ່ ອ້າຍບໍ່ນິວ ຈ້ຳໃສ່ແຕ່ນີ້ ນີ້ ຈະທົ່ວໝົດ ແຖວນ້ຳຜາ ນ້ຳຜາ ແລ້ວກໍ ນ້ຳຊຸກ. ໂອ້ຍ. ອີຫຍັງອັນນີ້? ໝໍນີ້ເຮີ້ຍ. ເອີ ຫາວ່າເຈົ້າຢາກໄປ ຢາກໄປບໍ່? ອີຫຍັງຫະ? ໃສ່ຜົມ ເບິ່ງແຫຼະ ໃສ່ຜົມໜຸ່ມ ຢ່າໄປໜີບໄດ້. ເອົາໄປແຊ່ນ້ຳ ມັນໄຂ້ຂຶ້ນສະພາມືພີ້ ອັນນີ້ນະ. ອັນໃສ່ຜົມ ວິຕາມິນຜົມ ວິຕາມິນປາ ໄຂ່ປາ. ໂອ້ ລົດເຂົາຕາຍ. ໃຜ? ຜູ້ບ່າວເຂົາ. ກິນ ກິນ ກິນ. ຈັກໃຜນ້ອຍ ໃສ່ບໍ່ ບໍ່ເຮັດຊ່ຳບໍ່ສຸກີ້. ໄປຈັກໜ້ອຍກ່ອນ ຈັກໜ້ອຍກ່ອນ ດຽວ ເຮັດແຕ່ກິນກ່ອນ. ມາກິນນຳຊ່າງເພິ່ນໄດ້ບັດນີ້. ເອົ້າ ວ່າ ກໍຊິເປັນຊ່າງຄືກັນ. ໃຫ້ມັນໄດ້ເປັນເດີ. ນັ້ນແຫຼະຍັງວ່າ ກິນໂລດ. ກິນແມ່. ແຊ່ນີ້ຂອງເຮົາຊື້ມາບໍ່ນີ້? ບໍ່ຊິແຊ່ນ້ຳກ້ອນໄວ້ຫັ້ນ. ບໍ່ແຊ່ກໍໄດ້ ຈັກໜ້ອຍເຂົາກໍເຮັດ. ຕົ້ມໄກ່ພີ່ນ້ອງເອີຍ. ເອົາແມ່ບໍ່ວຽດ ໄກ່. ແຊ່ວ່າຄົນນີ້ບໍ່ກິນໄກ່ ຫິວແຮງນະເວີຍ. ຫິວແຮງ ຫິວແຮງ. ໂອ້ຍ ຊິຢາກຕາຍແລ້ວ ກິນເຂົ້າ. ໂອ້. ພຸ້ນແຫຼະ ຈັກໜ້ອຍພຸ້ນແຫຼະ ຂ້ອຍຍັງຊິຖ້າຊົດສຸກີ້. ມື້ແລງເຮັດແນວໃດ? ອັນ ນອນແນວໃດ? ຊື້ເຕັນມາຢູ່ບໍ່? ຈັງຫວະນີ້ແຫຼະ ກຳລັງຄົ້ນຄວ້າ. ຫຍັງວະນີ້ຫອຍ? ເຮັດນັ້ນນະ ແຈ່ວເດ້ຊະ. ຕົ້ມຫຍັງໃຫ້ນ້ອຍ? ແຈ່ວບໍ່? ໃສ່ໝາກເຜັດພຸ້ນນະ ເອົາມາເຮັດແຈ່ວແດ່. ກິນໄດ້ບໍ່ນີ້ເວີຍ? ເຜັດແຫ້ງ ເດ້ ນຳລາວກໍມີຢູ່. ນ້ຳປາພ້ອມເດີແມ່ເດີ. ເພາະວ່າມັນ ຮອດເວລາແລ້ວເນາະ ມັນຍັງບໍ່ພ້ອມຢູ່ ມັນ 2 ໂມງ. ພໍ່ວັນມາຫາເຈົ້າຢູ່ເຮືອນ. ມາ ມາບໍ່ນິວມາ ເພິ່ນບໍ່ມາເນາະ ເຮັດຫຍັງ ຊ່າງບໍ່? ແມ່ນ ຂາດຜູ້ໜຶ່ງເນາະ ຂາດຜູ້ໜຶ່ງ ເພິ່ນວ່າບໍ່ມາ ເພິ່ນບໍ່ມາ ບໍ່ສະບາຍ ບໍ່ໄດ້ໄປຫາເດ້. ຊ່າງຫຼາຍຢູ່ທີ່ຍາກ ທີ່ຊ່າງຄຸບ ສອງຄົນ. ບໍ່ຕ້າກໍຊ່າງກັນ ໃຫ້ບໍ່ຕ້າເຮັດຊ່ອຍເດີ ຊ່າງມາ ຊ່າງຄຸບຊ່າງມາ. ນີ້ຫວາ ເອີ ກິນໂລດ ເອົາເປັນກະເພາະ ເອົາກິນ. ເອີ ຍັງຢູ່ ໄກ່ ພີ່ແມ່ມາໃຫ້ເພິ່ນເຮັດ ເອົານ້ຳອັນນີ້ພີ່ໃສ່ຫາ ຈັ່ງແຊບນະ. ນ້ຳຕົ້ມໄກ່ ໃສ່ເອງ ມັນນົວອະໄລນະ ໃສ່ນ້ຳນັ້ນແລ້ວກໍບີບອັນນັ້ນໃສ່ແລ້ວກໍຮຽບຮ້ອຍເລີຍ. ໃສ່ນ້ຳຕົ້ມຈັ່ງນົວ. ໂອ້ ທຳໄດ້ນ້ຳໝາກເປັນນີ້ຄັກແລ້ວນີ້ ຮະ ເດ້ ທຳໄດ້ນ້ຳ ຈິ້ມຫອຍບໍ່? ວ່າຢູ່ໄດ໋ ນ້ອງນ້ອຍໄດ້ຍິນຢູ່ບໍ່ເນາະ? ຊຸຍຫູຢູ່ບໍ່ ອັນເວົ້າໄປນີ້? ນ້ອຍ ເຂົາຈົ່ມຢາກໄດ້ນ້ຳໝາກເປັນແລ້ວນີ້. ໄປເດີບັດນີ້ເດີ ໄປ ໄປ ເນາະ ກະດຽວມີແຕ່ຈັກໜ່ອຍຊ່າງເພິ່ນລົງມືເນາະ ເພິ່ນຊິ ມື້ນີ້ຍັງບໍ່ທັນກໍ່ ເພິ່ນຊິຈັບລະດັບເສົາ ທຸບເສົາໃຫ້ມັນຈັບດີ ແລ້ວກໍລ້າງຄານ ຂຸດດິນອອກຈາກຄານ ພີ່ນ້ອງເອີຍເນາະ ແລ້ວກະຫຼາຍວຽກຢູ່ດອກ ອ່ະ ຈັ່ງວ່າກັນເນາະ ພີ່ນ້ອງເນາະ. ອ່ະ ສຳລັບຄລິບນີ້ ບ່າວນິວຂໍຕົວລ່ຳລາເລີຍເດີ ພີ່ນ້ອງເອີຍ ພົບພໍ້ກັນໃໝ່ໃນຄລິບໜ້າ ສຳລັບຄລິບນີ້ລາກ່ອນແລ້ວ ສະບາຍດີ ນ້ອຍໆ ສະບາຍດີນ້ອຍ.